ສະພອນ ດິນແດນພູຊ້າງແຮ່ ຖິ່ນເກົ່າແກ່ສັດໂລກໄດໂນເສົາ ຖ້ຳໜອງເຂົາ ສຽງແຄນລຳຜູ້ໄທ ພະທາດດອກແກ້ວຮຸ່ງເຮືອງໃສ ບຸນກະບອງໃຫຍ່ສືບສານ ຕຳນານເຜົ່າບຣູເຂດໂພນງາມ ສຸດລືນາມແດນອູ່ເຄົ້າ ຍອດນ້ຳເຊຈຳພອນ. ອາດສະພອນ ເປັນເມືອງເກົ່າແກ່ທີ່ເຄີຍມີຊື່ເມືອງອາດສະພອນ ໃນສະໄໝພະລາຊະອານາຈັກລາວທີ່ປົກຄອງໂດຍຝຣັ່ງເສດ. ອ້າງໃນປະຫວັດສາດຂອງແຂວງສະຫວັນນະເຂດກ່ອນປີ 1906 ແລະ ຍຸບໄປໄລຍະໜຶ່ງ. ຕົກມາຮອດໄລຍະປ່ຽນແປງການປົກຄອງ ເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເມືອງອາດສະພອນໄດ້ຮັບການສ້າງຕັ້ງຄືນໃໝ່ ໃນວັນທີ 4 ກຸມພາ ປີ 1993 ປະກອບມີ 70 ບ້ານ, ມີສາມເຜົ່າຊົນຄື ເຜົ່າຜູ້ໄທ ໂກມ 72%, ເຜົ່າບຣູ ໂກມ 26.25% ແລະ ເຜົ່າລາວລຸ່ມ ໂກມ 1.75%. ອາດສະພອນ ເປັນເມືອງທີ່ມີພູມສັນຖານເຄິ່ງທົ່ງເພງ ແລະ ພູເພງ, ຕັ້ງຢູ່ທິດຕາເວັນອອກຂອງແຂວງສະຫວັນນະເຂດ, ຫ່າງຈາກເທດສະບານແຂວງ 95 ກິໂລແມັດ. ເມືອງອາດສະພອນມີທາງເຂົ້າສອງທາງຄື ໜຶ່ງ ຈາກເສັ້ນທາງເລກ 9 ລ້ຽວຊ້າຍຢູ່ສາມແຍກ ກ່ອນຊິເຂົ້າເທດສະບານເມືອງອາດສະພັງທອງ. ໄລຍະທາງແຕ່ເສັ້ນທາງເລກ 9 ຫາເທດສະບານເມືອງອາດສະພອນແມ່ນ 25 ກິໂລແມັດ. ສອງ ຈາກເສັ້ນທາງເລກທີ 13 ໃຕ້ ກ່ອນຊິຮອດເທດສະບານເມືອງອຸທຸມພອນ ຫຼື ເຊໂນ, ລ້ຽວເຂົ້າເສັ້ນທາງເລກ 10 ໄລຍະທາງ 58 ກິໂລແມັດ. ເມືອງອາດສະພອນມີຊາຍແດນຕິດກັບຫ້າເມືອງຂອງແຂວງສະຫວັນນະເຂດ ຄື ທິດຕາເວັນອອກຕິດກັບເມືອງວິລະບູລີ ແລະ ເມືອງພະລານໄຊ, ທິດເໜືອຕິດກັບເມືອງໄຊບົວທອງ ແລະ ເຊບັ້ງໄຟ ແຂວງຄຳມ່ວນ, ທິດຕາເວັນຕົກຕິດກັບເມືອງອຸທຸມພອນ ແລະ ເມືອງໄຊບູລີ, ທິດໃຕ້ຕິດກັບເມືອງອາດສະພັງທອງ. ຄຳວ່າອາດສະພອນ ແມ່ນຄຳປະສົມທີ່ຫຍໍ້ເອົາມາຈາກຄວາມອຸດົມສົມບູນຂອງເມືອງອາດສະພອນນີ້ເອງ, ເຊັ່ນວ່າ ອາດ ແມ່ນມາຈາກດົງເຫຼົ່າອາດ, ສະ ໝາຍເຖິງແຫຼ່ງເກັບນ້ຳ ເຊິ່ງຄ້າຍກັບກຸດ ຫຼື ໜອງນ້ຳ ແລະ ພອນ ກະແມ່ນມາຈາກສາຍນ້ຳເຊຈຳພອນ. ເມື່ອເອົາຄຳເວົ້າທັງສາມຄຳນີ້ມາປະສົມເຂົ້າກັນ ຈຶ່ງໄດ້ຊື່ເຕັມວ່າ ອາດສະພອນ. ສ່ວນວ່າດົງເຫຼົ່າອາດ ແມ່ນດົງທີ່ໃຫຍ່ໜຶ່ງ ຕັ້ງຢູ່ໃນເຂດບ້ານໜອງເດີ່ນ, ແຕ່ໃນປັດຈຸບັນແມ່ນໄດ້ກາຍເປັນຕຳນານໄປແລ້ວ. ສຳລັບເຊຈຳພອນນັ້ນກະແມ່ນລຳນ້ຳເຊຈຳພອນໃນປັດຈຸບັນ. ທາງດ້ານຄວາມເຊື່ອຖື, ປະຊາຊົນຊາວເມືອງອາດສະພອນກະມີທັງນັບຖືພຸດ ແລະ ຖືຜີ. ທົ່ວເມືອງມີວັດທັງໝົດ 66 ແຫ່ງ, ເຊິ່ງໃນນີ້ເປັນວັດເກົ່າແກ່ຫ້າວັດຄື ວັດບ້ານຜັກຂະຍາ, ວັດບ້ານນາຍອນ, ວັດບ້ານນາທົ່ມ, ວັດບ້ານເວງ, ວັດບ້ານນາຫັງນ້ອຍ. ນອກຈາກນີ້ ພາຍໃນເມືອງຍັງມີສະຖານທີ່ສັກສິດຈຳນວນໜຶ່ງອີກ ທີ່ຝູງຊົນຄົນທັງຫຼາຍເຄີຍເຊື່ອຖື ແລະ ເຄົາລົບນົບໄຫວ້ມາແຕ່ຊ້ານານ ຄື ຫໍໄຕບ້ານນາທົ່ມ, ທາດດອກແກ້ວ, ກົກຂາມເປ້ບ້ານນາປອດ ເຫຼົ່ານີ້ເປັນຕົ້ນ. ທາງດ້ານວິຖີການດຳລົງຊີວິດຂອງປະຊາຊົນຊາວເມືອງອາດສະພອນນັ້ນ ກະແມ່ນດຳລົງຊີວິດແບບລຽບງ່າຍ ຕິດພັນກັບທຳມະຊາດ, ປະກອບອາຊີບເປັນຊາວກະສິກອນ, ປູກຝັງ ແລະ ລ້ຽງສັດເປັນສ່ວນໃຫຍ່. ມີຮີດຄອງວັດທະນະທຳປະເພນີອັນຈົບງາມ ສືບທອດມາຕັ້ງແຕ່ປູ່ຍ່າຕາຍາຍ. ແລະ ນີ້ກະແມ່ນປະຫວັດໂດຍສັງເຂບ ແລະ ສະພາບທົ່ວໄປຂອງເມືອງອາດສະພອນ ທີ່ທາງທີມງານວິຖີຜູ້ໄທເຮົາເຍີະນຳສະເໜີໃນມື້ນີ້, ເຊິ່ງຂໍ້ມູນທັງໝົດເຮົາກະໄດ້ຄັດຈ້ອນມາຈາກປຶ້ມປະຫວັດການກຳເນີດຂອງເມືອງອາດສະພອນ ເຊິ່ງຂຽນໂດຍທ່ານ ບຸນຍົງ ໄຊປັນຍາ. ຄັນຜູ້ເລີເຮົາມາແລ້ວ ກະຢ່າລືມກົດໄລ ກົດແຊ ແລະ ກະກົດຕິດຕາມ ເພື່ອຊິບໍ່ພາດຄລິບວິດີໂອໃໝ່ໆ ທີ່ທາງທີມງານວິຖີຜູ້ໄທເຮົາຊິນຳມາສະເໜີອີກໃນຄັ້ງຕໍ່ໄປ. ຄັນຜູ້ເລີມີເວລາ ກະຢ່າລືມໄປຢ້ຽມຢາມຖາມຂ່າວແວ່ຫຼິ້ນນຳພີ່ນ້ອງຊາວເມືອງອາດສະພອນແດ່ເດີ້. ສຳລັບມື້ນີ້ ວິຖີຜູ້ໄທຂໍກ່າວຄຳວ່າ ຂໍຂອບໃຈ.